ບາຍດີພີ່ນ້ອງ ປ້ອງປາຍເບິດສູ່ຜູ້ສູ່ຄົນພີ່ນ້ອງ. ຕອນນີ້ບ່າວໃຈກຳລັງຊິໄປຮັບນ້ອງຕຸ້ມກັບໄປບ້ານຜົວ ເພາະວ່າບ່າວໃຈໄດ້ຝາກນ້ອງຕຸ້ມໄວ້ກັບພໍ່ກັບແມ່ຂອງນ້ອງຕຸ້ມ. ບາງເທື່ອອາດຈະມີເຫດສຸກເສີນອີ່ຫຍັງຫັ້ນນະ ພໍຈະໄດ້ໄປໂຮງບານ ມັນໃກ້ປະມານ 2 ກິໂລ ບ້ານພໍ່ແມ່ນ້ອງຕຸ້ມກັບໂຮງພະຍາບານນະ ເພາະວ່ານ້ອງຕຸ້ມຢູ່ເຂດເມືອງເຊໂປນເດ້ ແຕ່ວ່າບ້ານຜົວນະໄກແຮງ. ເຂົ້າໃຈນະ ເຮົາກໍອອກມາຕອນເວລາ 2 ໂມງ 14 ນາລິກາ ຕອນນີ້ 15 ນາລິກາພໍດີ ຊົ່ວໂມງໜຶ່ງບ່າວໃຈຂຶ້ນມາເລີຍພີ່ນ້ອງ. ຄືມັນເປັນຈັ່ງຊີ້ເນາະ ບ່າວໃຈຮູ້ສຶກວ່າເມື່ອໄປແລ້ວກໍເພຍແຮງອີ່ຫຼີ. ເມື່ອຄືນນີ້ນະ ເພື່ອເຮັດວຽກເຮັດອີ່ຫຍັງແລ້ວຮຽບຮ້ອຍ ເພາະວ່າບ່າວໃຈກັບມາສົ່ງນ້ອງຕຸ້ມຢູ່ເຮືອນຂອງພໍ່ຂອງແມ່ນ້ອງຕຸ້ມ ມັນກໍເດິກແລ້ວນະ. ພໍດີນອນຕີ 2 ຕີ 3 ເມື່ອຄືນນີ້ ພໍດີແລ້ວທຸກສິ່ງທຸກຢ່າງແລ້ວກໍນອນ ນອນໄປບັດນີ້ຕື່ນມາເກືອບບ່າຍໂມງແລ້ວ ມັນເພຍແຮງ ກໍເລີຍວ່າ ມັນກໍເລີຍຊ້າໜ້ອຍໜຶ່ງ. ແຕ່ທີ່ຈິງບ່າວໃຈກໍຕ້ອງມາຮັບນ້ອງຕຸ້ມຕັ້ງແຕ່ເຊົ້ານະ ແຕ່ວ່ານ້ອງຕຸ້ມເພິ່ນຊິຖ້າຈັ່ງໃດ ເພິ່ນຊິຖ້າລໍຄອຍຢູ່ໃຫ້ບ່າວໃຈໄປສົ່ງເມືອບ້ານ. ນະພີ່ນ້ອງ ອັນນີ້ກໍບ່າວໃຈກໍຕ້ອງຂໍໂທດຂໍອະໄພນຳນ້ອງເພິ່ນນຳ ເພາະວ່າໄດ້ບອກໄດ້ວ່າມື້ໃດຊິມາຮັບ ບໍ່ຄິດວ່າມັນຊິມາ ເຮົາຊິມາສາຍປານນີ້ນະ. ນອນມັນເພຍ ມັນເມື່ອຍ ຮູ້ສຶກວ່າສອງສາມມື້ ສີ່ມື້ ເຈັບກະດູກກະດ່ຽວເບິດເລີຍ. ມື້ວານນີ້ກໍເຕັ້ນແລ່ນອີ່ຫຍັງ ໂອ້ຍ ຫຼາຍຢ່າງໄດ໋ ຕ້ອງອັນນັ້ນອັນນັ້ນ ໂຕນີ້ຂາດ ໂຕນີ້ເຫຼືອ ຖ່າຍຄລິບນະ ຖ່າຍເປັນຊ່ວງ ຖ່າຍໃນລົດລະໄດ໋ ມື້ວານນີ້ນະ ເປັນຊ່ວງ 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 ມັນຕ້ອງໄດ້ແລ່ນ ມັນວຸ່ນວາຍຂະໜາດເລີຍ. ເພາະວ່ານ້ອງຕຸ້ມນີ້ ຄັນຊິວ່າເຂົ້າສູ່ວິກິດກະແມ່ນ ໂຕທີ່ມັນຄ້າງໃນມົດລູກນະ ມັນຄ່ອນຂ້າງຈະໃຫຍ່ນະພີ່ນ້ອງ ເລືອດກໍອອກ ອອກຄ່ອນຂ້າງຈະຫຼາຍ ແຕ່ວ່າພໍ່ແມ່ຂອງນ້ອງຕຸ້ມນະ ເຂົາກໍບໍ່ຮູ້ ເພິ່ນບໍ່ຮູ້ ແຕ່ວ່າບ່າວໃຈໄດ້ໄປລົມກັບໝໍ ກັບແພດກັບໝໍ ແຕ່ວ່າບ່າວໃຈກໍບໍ່ໄດ້ຖ່າຍຄລິບໃນສຳນັກງານເພິ່ນໃນອັນນັ້ນນະ ແຕ່ວ່າຟັງແລ້ວ ແລ້ວກໍມາເລົ່າສູ່ພີ່ນ້ອງຟັງ ມັນເປັນແບບນັ້ນ. ຄັນມາຊ້າກວ່ານີ້ ໝໍເພິ່ນວ່າເຖິງຂັ້ນເສຍຊີວິດໄດ້. ອັນນີ້ກໍມື້ທີຫ້າວ່າຊັ້ນຊະ ມື້ທີຫ້າຊື່ໆ ຄັນເລີຍອາທິດ ອາທິດປາຍ ຮອດ 2 ອາທິດແລ້ວ ຢາກຍາກເດ້ ເຂົາເອີ້ນວ່າຕົກເລືອດ. ກໍເລີຍວ່າເພິ່ນກໍທຳຄວາມສະອາດພາຍນົງພາຍໃນໃຫ້ຮຽບຮ້ອຍ. ເຂົ້າໃຈວ່າຊິສະຫຼຸບເລື່ອງຄ່າໃຊ້ຈ່າຍນະ ແຕ່ວ່າມື້ແລງດຽວບ່າວໃຈຊິ ມື້ຄືນນີ້ຢາກອັດຢູ່ໃນຄລິບນະ ແຕ່ວ່າເມື່ອຍແຮງອີ່ຫຼີ. ແຕ່ວ່າຄ່າໃຊ້ຈ່າຍກໍດຽວບ່າວໃຈຊິລຸຄ່າວໆໄວ້ໃຫ້ເດີ ຊິປະມານ 1,500,000 ປາຍໆ ໜ້ອຍໜຶ່ງນີ້ແຫຼະພີ່ນ້ອງ ທັງຊື້ກັບເຂົ້າກັບນ້ຳ ສະເພາະອັນທຳຄວາມສະອາດພາຍນົງພາຍໃນກັບ 850,000 ກໍເປັນເງິນບາດກໍປະມານ 1000 ກວ່າບາດ 1600 1700 ຫັ້ນນະພີ່ນ້ອງ ປະມານນີ້ ກໍຖືວ່າບໍ່ແພງ ມັນເປັນເຄສສຸກເສີນ. ໂຕນ້ອງຕຸ້ມອັນນີ້ ເຮົາບໍ່ຮູ້ ເພາະວ່າບ່າວໃຈກໍບໍ່ເຫັນນຳວ່ານ້ອງເລືອດໜ້ອຍເລືອດຫຼາຍສ່ຳໃດ ເພາະວ່າມັນເປັນເລື່ອງຂອງແມ່ຍ່າແມ່ຍິງເພິ່ນ ແຕ່ເຮົາກໍສັນນິຖານເອົາວ່າຕ້ອງເປັນແບບນັ້ນ ແລະ ບັດສຸດທ້າຍໝໍເພິ່ນເລົ່າສູ່ຟັງກໍແມ່ນອີ່ຫຼີນະພີ່ນ້ອງ. ຕອນນີ້ກ່ອນຈະເຂົ້າໄປຫານ້ອງຕຸ້ມ ດຽວບ່າວໃຈຊິເຂົ້າໄປຊື້ໝາກໄມ້ໝາກຕອກຜົນລະໄມ້ກ່ອນ ເພາະວ່າເລືອດນ້ອງຕຸ້ມກໍເຫຼືອປະມານ 30 ປາຍເປີເຊັນ. ການວ່າໃສ່ເລືອດກໍແມ່ນຢູ່ພີ່ນ້ອງ ຖ້າວ່າເຮົາໄດ້ບຳລຸງໃຫ້ມັນສະໝ່ຳສະເໝີອີ່ຫຍັງ ເລືອດມັນກໍຈະກັບມາ ເພາະມັນກໍຍັງເຫຼືອຫຼາຍຢູ່. ເຮົາບຳລຸງເອົາເລືອດມັນກໍຈະມາດອກ ແຕ່ໝໍເພິ່ນກໍໄດ້ແນະນຳວ່າບໍ່ໃຫ້ຄະລຳນັ້ນຄະລຳນີ້ ກິນອີ່ຫຍັງກິນໄດ້ ກິນໄດ້ໝົດ ຂໍແຕ່ວ່າດົມເບິ່ງກ່ອນ ໂຕໃດຂິວໂຕໃດເໝັນແລ້ວບໍ່ກິນ ສະແດງວ່າຜິດ. ອັນນີ້ກໍທາງດ້ານການແພດເນາະ. ດຽວບ່າວໃຈຊິເລາະແວ່ຕະຫຼາດເຊໂປນກ່ອນໜ້ອຍໜຶ່ງ ຊື້ໝາກໄມ້ໝາກຕອກໄປຝາກນ້ອງຕຸ້ມກ່ອນ. ກະມື້ນີ້ ມື້ອື່ນຈັກຊິໄດ້ມາຫານ້ອງຫຼືບໍ່ກໍເບິ່ງ ເພາະວ່າບ່າວໃຈກໍຍັງມີພາລະກິດຫຼາຍອັນຫຼາຍຢ່າງ ແຕ່ວ່າມາຫານ້ອງຕຸ້ມ ນ້ອງຕຸ້ມ ນ້ອງຕຸ້ມນີ້ນະ ກໍຄືມັນເປັນເຄສສຸກເສີນກໍແມ່ນພີ່ນ້ອງ ເພື່ອຊິເອົານ້ອງຕຸ້ມມາໂຮງພະຍາບານໄດ້ກໍບໍ່ແຮງ ຈັກເທົ່າໃດມື້ ຕັ້ງແຕ່ມື້ທຳອິດພຸ້ນນະ ເພື່ອຊິເອົາໄດ້ບໍ່ແຮງ. ແລ້ວເຮົາກໍເຫັນ ຄັນວ່າເຮົາຊິປະນ້ອງກໍ ມັນກໍປະບໍ່ໄດ້ນະ. ເຮົາເຫັນໃນຫູໃນຕານະ ເຮົາຊິບໍ່ຊ່ອຍ ເຮົາຕ້ອງເວົ້າອະທິບາຍ. ຄັນເຮົາຊິໄປເວົ້າ ຄ່ອຍໆເວົ້າອ່ອນໆໃຫ້ເຮົາແນ່ ນ້ອງແຮ່ງຊິບໍ່ມາ. ຂະໜາດເຮົາເວົ້າ ຄັນເຈົ້າບໍ່ມາຫາໝໍ ເຈົ້າຕາຍເດີ້ ເຈົ້າເສຍຊີວິດເດີ້ ຂະໜາດນີ້ເດ້ ນ້ອງຈະໄດ້ມາໄດ໋ພີ່ນ້ອງ. ມາແລ້ວກໍຍັງບໍ່ຢາກເຂົ້າໄປຫ້ອງທີ່ເພິ່ນຂູດຜະໜັງມົດອອກມົດລູກ ນ້ອງກໍຍັງຢາກໄຫ້ເມືອ ກໍເລີຍແບບບອກກັບພໍ່ກັບແມ່ນ້ອງວ່າບໍ່ໄດ້ເດ້ ຄັນວ່າເມືອນີ້ບໍ່ໄດ້ເດ້ ໝໍເພິ່ນກໍບໍ່ໃຫ້ເມືອແນ່ ເພິ່ນກໍມາຮອດມື້ເພິ່ນແລ້ວ ຄັນປ່ອຍໄປກໍຕາຍເສຍຊີວິດຫັ້ນນະ. ບ່າວໃຈກໍເລີຍເວົ້າກັບພໍ່ກັບແມ່ເພິ່ນວ່າ ນ້ອງຕຸ້ມໃຫ້ເມືອບໍ່ໄດ້ ຕ້ອງໄດ້ຮັກສາກ່ອນ ຄັນວ່ານອນບໍ່ນອນກໍເບິ່ງອາການໄປກ່ອນ ເຖິງຂະໜາດນັ້ນແລ້ວ ດຽວໄປຫາຊື້ເຄື່ອງຢູ່ຂອງກິນກ່ອນ ແລ້ວກໍຊິເຂົ້າໄປຫານ້ອງຕຸ້ມ ແລ້ວກໍຊິໄປສົ່ງເພິ່ນຢູ່ເຮືອນຢູ່ຊານ ແລ້ວກໍຊິຖາມເບິ່ງ ກໍມັນນີ້ບ່າວໃຈເຜື່ອໂຕນີ້ແຫຼະ ຈຶ່ງວ່າໃຫ້ຢູ່ນຳພໍ່ນຳແມ່ ມັນໃກ້ໂຮງໝໍກ່ອນນະ ເຜື່ອໂຕນີ້ແຫຼະ ເຜື່ອວ່າເປັນອີ່ຫຍັງອີ່ຫຍັງກໍຊິໄດ້ໄປທັນ ສະເພາະບ່າວໃຈມັນແລ່ນຂຶ້ນໄປ ກໍມັນແລ່ນຂຶ້ນໄປບໍ່ທັນ ມັນໄກ ມັນຄົນລະບ້ານຄົນລະເມືອງກັນເດ້. ໄປຫາຊື້ເຄື່ອງຢູ່ຂອງກິນໃຫ້ນ້ອງຕຸ້ມກ່ອນ ດຽວຂຶ້ນໄປຫານ້ອງ. ເດີນທາງມາຊື້ໝາກກ້ຽງ ພວກໝາກສົມນະ. ບໍ່ແມ່ ໝາກກ້ຽງອະ ໂລເທົ່າໃດ? ກ້ຽງກໍໄດ້ລູກ 30. ເອົານີ້ຈັກໂລໜຶ່ງ. ຍັງບໍ່ໄດ້ກິນເຂົ້າຈັກຄຳ. ສາລີເດ້ຊະ? ນີ້ເອົາຈັກໂລໜຶ່ງ. ຕ້ອງໄດ້ກິນບຳລຸງນະພີ່ນ້ອງ. ຮອດບໍ່ໂລ? ໂລໜຶ່ງ. ເດີ ເອົາອີກເດ້ວະ. ເອົາໝາກມ່ວງຈັກໂລ ໂລເທົ່າໃດ? 25,000. ໂດຍໆ ເອົາຈັກໂລໜຶ່ງອັນນີ້. ກິນຍາກ ກໍກິນກັບເຂົ້າໄດ້ພວກນີ້. ກໍໄດ້ ກໍໄດ້. ໂອເຄ. 25 30 30 ອັນນີ້ 25 ເປັນ 55 100,000 ກັບ 5,000. ໂດຍ ໂອນເດີແມ່ເດີ 100,000 ກັບ 5,000. 105,000. ໂອເຄເນາະ. ດຽວຊື້ຝາກນ້ອງຕຸ້ມກ່ອນອັນນີ້. ໄປ ຊື້ຮຽບຮ້ອຍແລ້ວພີ່ນ້ອງເອີຍ. ຊື້ພວກໝາກມ່ວງ ໝາກມ່ວງນີ້ເອົາໄວ້ກິນກັບເຂົ້າ ຖ້າວ່າເຮົາເບື່ອອາຫານເຮົາອີ່ຫຍັງ ມັນກໍຈະກິນເຂົ້າໄດ້. ສຳລັບເຮົາໄດ້ມັກກິນໄດ໋ ກິນດຸຢູ່ ໝາກມ່ວງນີ້ກັບເຂົ້ານີ້. ແລະບັດນີ້ເນາະພີ່ນ້ອງເນາະ ຍັງຊິເບິ່ງອີ່ຫຍັງອີກ ແຕ່ວ່າໄປເບິ່ງຕາມໂຕຈິງວ່ານ້ອງຕຸ້ມນີ້ຍັງຂາດເຫຼືອອີ່ຫຍັງ ຍັງຊິຂາດເຫຼືອອີ່ຫຍັງແດ່ ພໍຊິແບບໃຫ້ໄດ້. ແຕ່ວ່າເພາະວ່າຕອນຢູ່ໂຮງພະຍາບານນະ ບ່າວໃຈບໍ່ຢູ່ເນາະ ບ່າວໃຈໄປວິ່ງໄປເຕັ້ນ ອັນນັ້ນອັນນີ້ນະ ຊື້ນົມກິນ ທຳມະດາຊື້ນົມໃຫ້ນ້ອງຕຸ້ມຫັ້ນນະ ອອກໄປຊື້ຫຍັງກໍໄດ້ພີ່ນ້ອງ ເຮົາເຄີຍໄວ້ເງິນໃຫ້ຢູ່ ຫິວມັນກໍຫິວໄດ໋ພີ່ນ້ອງ ເຮົາກໍເລີຍແບບລືມຄິດຊະໃນໂຕນີ້ຫັ້ນນະ ເຮົາກໍລືມຄິດລືມແນະນຳເພິ່ນໄປ ເພາະວ່າເຮົາເຄີຍຝາກເງິນໄວ້ໃຫ້ເພິ່ນແລ້ວເດ້ ເຮົາກໍຄິດວ່າເພິ່ນຕ້ອງມີເງິນ ຫຼືວ່າເຂົາລືມຖືມາ ເປັນຈັ່ງໃດບຸ ຈົນວ່າບ່າວໃຈມາ ຈົນບ່າວໃຈຈັດແຈງອີ່ຫຍັງຫຼາຍໆຢ່າງ ກໍມັນມີເງິນຢູ່ 3,000 ບາດ ມີເງິນ 3,000 ບາດ ແຕ່ບັດນີ້ເຮົານະ ຄັນວ່າຊິໄປຊື້ອັນນັ້ນອັນນີ້ແບບຈຸກຈິກ ແບບຂອງກິນແບບອີ່ຫຍັງຫັ້ນນະ ທົ່ວໄປ ເຮົາກໍບໍ່ໄດ້ຊື້ ເຮົາກໍ ເງິນ ເຮົາຢ້ານເງິນມັນບໍ່ພໍກັບໂຕເຮົາເອງນີ້ ເຮົາກໍບໍ່ມີເງິນ. ຕອນແລກນີ້ມີເງິນ 1,000 ບາດ ມີເງິນ 1,000 ຕັ້ງແຕ່ຊິເອົານ້ອງຕຸ້ມໄປໂຮງໝໍທຳອິດຫັ້ນນະ. ແຕ່ບັດນີ້ເພິ່ນໃຫ້ບ່າວໃຈ FC ທາງຝັ່ງໄທນະ ໃຫ້ບ່າວໃຈຊື້ເຄື່ອງຊື້ຂອງ ຫຼືວ່າເບິ່ງຕາມຄວາມເປັນຈິງ ແຕ່ບ່າວໃຈກໍຍັງບໍ່ໄດ້ໄປຊື້ໃຫ້ວ່າ ເບິ່ງກ່ອນວ່າຊິຖອນອັນ ວ່າຊິຖອນເງິນນີ້ເອົາໄວ້ພານ້ອງຕຸ້ມໄປຫາໝໍ ກໍເລີຍຍັງບໍ່ທັນຊື້ ກຳລັງໂຈະເບິດທຸກຢ່າງເລີຍ. ເຫັນບ່າວໃຈ ສັງເກດເບິ່ງ ບ່າວໃຈບໍ່ໄດ້ຊື້ຫຍັງໄປ ຄອຍໄປຝາກນ້ອງຕຸ້ມເລີຍ ຊ່ວງໄລຍະສອງສາມມື້ນະ. ພໍດີມື້ທີ່ຈະພານ້ອງຕຸ້ມໄປຫາໝໍ ມີ FC ທາງຝັ່ງໄທອີກສອງທ່ານ ເພິ່ນກໍຊ່ອຍເຂົ້າມາຄົນລະ 1,000 ກໍພໍດີເປັນ 2,000 ລວມກັນກັບຕົກເງິນເກົ່າ ເງິນເກົ່າກໍລວມກັນກໍສີ່ຫ້າມື້ແລ້ວ ແຕ່ວ່າຍັງບໍ່ໄດ້ຊື້ ຈຶ່ງເກັບໄວ້ກ່ອນ. ກໍພໍດີໄປຈ່າຍຄ່າໝົກຄ່າໝໍແດ່ ບ່າວໃຈຍັງບໍ່ກ້າຊື້ຫຍັງເລີຍ ເພາະວ່າໂຕບ່າວໃຈເອງຍັງເຫຼືອເງິນ 1,900 ເງິນເຮົາໂຕເອງນີ້ນະ ເພາະວ່າຍອດວິວບ່າວໃຈມັນບໍ່ໄດ້ໄດ້ເລີຍໃນແຕ່ກ່ອນນະ ເດືອນລະ 200 ຫຼຽນ ເດືອນລະຫ້າຫົກພັນໜຶ່ງນະພີ່ນ້ອງ ປະມານສ່ຳນີ້ລະ ເດືອນລະຫ້າຫົກພັນໜຶ່ງ ແມ່ນບໍ່ວະ 6,000 ຫຼື 10,000 ຮອດໝື່ນບໍ່ ບໍ່ຮອດດອກ 300 ປະມານນັ້ນແຫຼະ ປະມານ 10,000 ຫັ້ນແຫຼະພີ່ນ້ອງ ເດືອນໜຶ່ງນະ ເຮົາກໍບໍ່ພໍ. ຈັ່ງໃດກໍບ່າວໃຈນີ້ປະນ້ອງຕຸ້ມບໍ່ໄດ້ຢູ່ແລ້ວນະ ເພາະວ່າເຮົາເຫັນກັບຫູເຫັນກັບຕາແບບນີ້. ຄັນວ່າເງິນບໍ່ພໍອີ່ຫຼີ ອັນນີ້ຊິໂທໄປຢືມເງິນນຳເອື້ອຍກ່ອນ ນຳເອື້ອຍລອຍກ່ອນ ຈັກລ້ານສອງລ້ານ ຈັກ 2-3,000 ບາດຫັ້ນນະ. ແຕ່ໄຄແຕ່ວ່າມີ FC ເພິ່ນຊ່ອຍເຂົ້າມາ ບ່າວໃຈກໍຫາຍໃຈໂລ່ງໜ້ອຍໜຶ່ງ. ແຕ່ເຮົາບໍ່ຮູ້ວ່າຄ່າໃຊ້ຈ່າຍໝໍວ່າມັນແພງສ່ຳໃດ. ບາດນີ້ມາຫາໝໍຕົວຈິງ ຕອນແລກວ່າພໍ່ນ້ອງຕຸ້ມວ່າບໍ່ມີໃບສຳມະໂນຄົວໃດ ບ່າວໃຈວ່າຄັນບໍ່ມີໃບສຳມະໂນຄົວ ໂອ້ ອັນນີ້ແລ້ວເງິນບໍ່ພໍແນ່ນອນ 100% ເລີຍ ບ່າວໃຈຄິດ. ກໍເລີຍບອກໃຫ້ພໍ່ນ້ອງຕຸ້ມ ເຈົ້ານັ້ນແລ່ນອັນໄປເອົາໃບສຳມະໂນຄົວກ່ອນ ດຽວຂ້ອຍຊິພານ້ອງຕຸ້ມໄປໂຮງໝໍເລີຍແຫຼະ ເຈົ້າ ຂ້ອຍຮອດກ່ອນຫຼືເຈົ້າຮອດກ່ອນ? ຄັນເຈົ້າຮອດກ່ອນແລ້ວເຈົ້າຖ້າຢູ່ໂຮງໝໍ ຄັນວ່າຂ້ອຍຮອດກ່ອນແລ້ວຂ້ອຍຊິຖ້າເຈົ້າຢູ່ໂຮງໝໍ. ພໍດີໄປຫາໝໍກໍເລີຍ ແພດໄດ້ຍິນເຮົາອັນນັ້ນ ເຮົາວ່າເຮົາມີເງິນຢູ່ແຕ່ລ້ານປາຍ ມີແຕ່ເງິນລ້ານແປດຫັ້ນນະ ເວົ້າກັນຫັ້ນນະ ເວົ້າກັນນັ້ນ ລົມກັນຫັ້ນນະ ດຽວເຮົາຊິອັນເອົາໄວ້ເສຍຄ່າໝົກຄ່າໝໍ. ພໍດີເພິ່ນວ່າ ໝໍເພິ່ນວ່າ ໂອ້ ເສຍບໍ່ຫຼາຍ ເສຍບໍ່ຫຼາຍ ພະຍາບານນະ ເສຍບໍ່ຫຼາຍເດີ ເພາະເນື່ອງຈາກວ່າເພິ່ນມີໃບສຳມະໂນຄົວ ເນື່ອງຈາກໄດ້ຢາຟຣີ ອີ່ຫຍັງຫຼາຍໆຢ່າງ. ໂຕທີ່ເຮົາໄດ້ຊື້ຢາກໍຄືຢາທີ່ແບບມັນເບິດຈາກຄັງຫັ້ນ ກໍຄືໄປຊື້ທາງນອກ ກໍບໍ່ຫຼາຍ ກໍວ່າໂລ່ງອົກໄປແດ່ ກໍພໍດີເບິດຢູ່ປະມານ 1,500,000 ປາຍໆ ແບບ ຫົວໃຈຮູ້ສຶກວ່າມັນຖືກໃດ໋ພີ່ນ້ອງ ມັນຖືກໃດ໋ ກັບການຮັກສາ ໃຊ້ຢາໃຊ້ຫຍັງຫຼາຍໆຢ່າງ ເພາະວ່າມີໂຄງການແດ່ນະພີ່ນ້ອງ ກະເສຍສ່ຳນັ້ນກໍຖືວ່າເລັກໆນ້ອຍໆ ຖືວ່າ ໂອ້ ໂລ່ງອົກໄປແດ່ ກະຈຶ່ງໄດ້ອອກໄປຊື້ໝາກໄມ້ ໄປຊື້ໝາກຕອກອີ່ຫຍັງ ຫຼັງຈາກຈ່າຍຄ່າໝໍຄ່າຫຍັງຮຽບຮ້ອຍແລ້ວນະ. ທຸກເທື່ອນະພີ່ນ້ອງເນາະ ທີ່ບ່າວໃຈໄປຫານະ ຢາກພານ້ອງຕຸ້ມໄປຫາໝໍ ຈັ່ງໃດກໍແບບ ເຮົາເຫັນສະພາບເປັນແບບນັ້ນແລ້ວ ເຮົາຊິເດີນອອກຈາກມັນກໍບໍ່ໄດ້ ເຖິງວ່າຊິຈັ່ງໃດ ມັນບໍ່ມີ ເຮົາຊິຢືມມາ ເພາະວ່າໃນທ້າຍເດືອນເຮົາກໍໃຊ້ໄດ້ແລ້ວ ເງິນສ່ຳນັ້ນຊື່ໆນະ ສ່ຳ 2-3,000 ບາດຫັ້ນນະ. ບ່າວໃຈຄິດໄວ້ແບບນີ້ ເຂົາບໍ່ມີນະ ເຂົາຄືບໍ່ມີກວ່າເຮົາອີກ ເພາະວ່າເຖິງຈະວ່າ ບ່າວໃຈກໍເລີຍມາເບິ່ງດີໆວ່າ ຄັນວ່າເຮົາຢາກຊື້ຫຍັງໄປໃຫ້ເພິ່ນ ກະເຮົາຊື້ໄປໃຫ້ເຂົາເອົາ ແຕ່ເຮົາກໍບໍ່ຮູ້ວ່າເງິນທີ່ເຮົາໃຫ້ເພິ່ນທີ່ຜ່ານມານັ້ນ ເພິ່ນເອົາໄປຊື້ ຫຼືວ່າເພິ່ນຊິບໍ່ຊື້ຫັ້ນນະ. ຄັນໃຊ້ເງິນບໍ່ເປັນກໍບໍ່ເປັນປະໂຫຍດອີກໃດ໋ ຄັນວ່າຊື້ຢ່າງດຽວມັນກໍບໍ່ເກີດປະໂຫຍດອີ່ຫຍັງ ຄັນວ່າຂາດຕົກບົກຜ່ອງອີ່ຫຍັງ ແລ້ວເຮົາຊື້ໄປໃຫ້ເພິ່ນນີ້ ບ່າວໃຈຄິດວ່າຊິດີກວ່າເນາະ. ຄັນວ່າເວົ້າຜິດອີ່ຫຍັງໄປ ກໍບ່າວໃຈຂໍໂທດຂໍອະໄພນຳເດີພີ່ນ້ອງເດີ ແຕ່ວ່າ ຄືຈັ່ງຊີ້ແຫຼະພີ່ນ້ອງ ຄັນເຫຼືອຫຍັງກໍເອົາໄປໃຫ້ນ້ອງ ຕາມທີ່ຈຸດປະສົງນັ້ນເລີຍພີ່ນ້ອງ. ດຽວຄລິບນະຈົບພຽງເທົ່ານີ້ກ່ອນ ດຽວລໍເບິ່ງ EP ຕອນຕໍ່ໄປ ຕອນໄປຮັບນ້ອງຕຸ້ມເນາະ. ມັນກໍແວ່ຫຼາຍບ່ອນ ພໍດີຊິໄດ້ຊື້ນັ້ນຊື້ນີ້ໄປຝາກນ້ອງຕຸ້ມ ຫຼາຍອັນຫຼາຍຢ່າງແດ່ນະພີ່ນ້ອງ. ຂໍໃຫ້ທຸກທ່ານໂຊກດີ ແລ້ວກໍຢູ່ດີມີແຮງເດີ ສູ່ຜູ້ສູ່ຄົນ. ຂອບຄຸນ FC ທາງຝັ່ງໄທ ເຖິງແມ້ຈະປະສົບໄພແຜ່ນດິນໄຫວ ເພິ່ນກໍຍັງມີນ້ຳຈິດນ້ຳໃຈ ຊ່ອຍເຫຼືອຄົນທີ່ທຸກຍາກຢູ່ນອກປະເທດ. ຈັ່ງໃດກໍຂໍໃຫ້ຢູ່ດີມີແຮງເບິດສູ່ຜູ້ສູ່ຄົນ ຝັ່ງລາວຝັ່ງໄທ ຂໍໃຫ້ວິກິດແຜ່ນດິນໄຫວ ຂໍໃຫ້ຜ່ານພົ້ນໄປດ້ວຍດີເດີພີ່ນ້ອງເດີ. ເອົາ ລໍເບິ່ງຄລິບຕອນຕໍ່ໄປພີ່ນ້ອງ. ໂອເຄ.